ຮັລໂຫຼ ສະບາຍດີ ສະບາຍດີເຊົ້າວັນອາທິດເນາະ. ທຳອິດວ່າຊິເຮັດໄລຟ໌ສົດ ລອງໄລຟ໌ສົດ ນົກໂຫຼດແອັບຂອງທີ່ວ່າບ່າວລາວເພິ່ນແນະນຳມາຫັ້ນນະ ທີ່ວ່າຄົນທີ່ຍັງບໍ່ໄດ້ຜ່ານກົດ ແລະ ໄລຟ໌ສົດໄດ້ຫັ້ນນະ. ນົກກໍໂຫຼດມາເນາະ ໂຫຼດມາແລ້ວ ຈັກມັນສົ່ງຂໍ້ຄວາມອີ່ຫຍັງມານີ້ແຫຼະ ນົກບໍ່ເຂົ້າໃຈປານໃດ ວ່າຊິລອງເຮັດມື້ນີ້ ແຕ່ຍັງບໍ່ມີເວລາ ເພາະວ່າກິນເຂົ້າອີ່ມແລ້ວນີ້ ຕ້ອງເອົາບັອກຂອງອິນເຕີເນັດຫັ້ນນະໄປສົ່ງເຂົາ ເພາະວ່ານົກປ່ຽນ ແຄນເຊິລ ແບບວ່າປ່ຽນບໍລິສັດໃໝ່ວ່າຊັ້ນຊະ ກໍເລີຍໃຊ້ບໍລິສັດໃໝ່ ແລ້ວບັດນີ້ຂອງບໍລິສັດເກົ່າເຮົາຕ້ອງໄດ້ເອົາບັອກອັນນັ້ນ ຄ້າຍໆເອົາບັອກອັນນີ້ນີ້ແຫຼະ ແລ້ວເຮົາໄປສົ່ງເຂົາຫັ້ນນະ. ຄັນບໍ່ສົ່ງເຂົາ ເຮົາກໍໄດ້ເສຍເງິນເດ້ ເຮົາຕ້ອງໄດ້ອັນນັ້ນ ຈ່າຍເງິນເຂົາເດ້. ກິນຊາອັນນັ້ນ ຊາຂຽວທຳມະດານະ ມັນເຢັນ ໜາວ ໜາວ. ມື້ວານນີ້ຝົນກໍຕົກ ຕອນນົກມາແຕ່ເບີດເດເນາະ ຝົນຕົກແຮງແທ້ແຮງວ່າ ວ່າຊິຖ່າຍອັນນັ້ນວິດີໂອ ຕັ້ງອັນກ້ອງ ແບບວ່າຖ່າຍແບບອັນນັ້ນຫັ້ນນະ ກໍຖ່າຍບໍ່ໄດ້ ເພາະວ່າຫຍັງ ເຂົາເຈົ້າເປີດເພງເນາະ ກໍເລີຍຢ້ານມັນຕິດລິຂະສິດອີ່ຫຍັງຫັ້ນນະ ກໍເລີຍບໍ່ໄດ້ຖ່າຍຫຼາຍ ຖ່າຍໄດ້ໜ້ອຍດຽວວ່າຊັ້ນຊະ. ອັນນັ້ນກໍຍັງແບບວ່າຖ່າຍໜ້ອຍໜຶ່ງກໍຢຸດ ເພາະວ່າຫຍັງ ພາກັນເປີດເພງເຕັ້ນ ເພາະວ່າເບີດເດຂອງພີ່ນ້ອຍເນາະ ຄົນໄທ ເພິ່ນເປັນຄົນໄທ ແຕ່ວ່າເພິ່ນເປັນ ພາສາລາວເພິ່ນວ່າເອື້ອຍຮັກເນາະ ອັນຂອງໝູ່ ແບບວ່າເພິ່ນຈະຊ່ອຍແນະນຳຫັ້ນແນະນຳນີ້ອີ່ຫຍັງຫັ້ນນະ ກ່ຽວກັບໜັງສຽນໜັງສືຢູ່ໃນອາເມລິກາອີ່ຫຍັງນີ້ແຫຼະ ກໍແບບວ່າເພິ່ນຊ່ອຍເຫຼືອກັນໄປມາອີ່ຫຍັງ ກໍເພິ່ນກໍເລີຍເປັນເອື້ອຍຮັກນ້ອງຮັກອີ່ຫຍັງກັນໄປເນາະ. ນົກກໍຮູ້ຈັກເພິ່ນ ກໍເພິ່ນກໍເປັນຄົນທີ່ວ່ານິໄສດີ ໃຈດີອີ່ຫຍັງຫັ້ນນະ ເພິ່ນຈະຊ່ອຍອັນໃດທີ່ວ່າເຮົາບໍ່ຮູ້ບໍ ຫຼືອີ່ຫຍັງຫັ້ນນະ ໄປຫຼິ້ນໄປທ່ຽວອີ່ຫຍັງ ໂອ້ ເຖິງໃດເຖິງກັນນະ. ແຕ່ວ່ານົກຫັ້ນບໍ່ຄ່ອຍມີເວລາໄປນຳ ເພາະວ່າແບບນົກກໍມີພາລະແດ່ເນາະ ພາລະໜ້າທີ່ຫຼາຍຢູ່ໃນເຮືອນວ່າຊັ້ນຊະ. ເຮົາບໍ່ມີຄົນ ແບບວ່າເຮົາບໍ່ມີພີ່ນ້ອງຢູ່ນີ້ແລ້ວ ມັນຈະຍາກແດ່ໜ້ອຍໜຶ່ງ. ຖ້າເຮົາມີ ຖ້າເຮົາຊື້ເຮືອນ ຖ້າເຮົາຊື້ລົດເນາະ ມັນກໍຕ້ອງບັນຫາອັນນັ້ນຫຼາຍອັນຫຼາຍແນວແດ່ ກໍເລີຍດົນໆໄປນຳເພິ່ນເທື່ອໜຶ່ງໄດ້ ແຕ່ວ່າຖ້າໄປນຳດຸໆກໍບໍ່ໄດ້ ເພາະວ່າຫຍັງ ເຮົາມີໜ້າທີ່ຕ້ອງຮັບຜິດຊອບເນາະ. ເວົ້າເລື່ອງໄລຟ໌ສົດເດີບັດນີ້. ຂໍໂທດ ຂໍໂທດພີ່ໃບເດີ ມື້ນີ້ເດີ ອັນນັ້ນ ນົກວ່າຊິໄລຟ໌ສົດແລ້ວບໍ່ໄດ້ໄລຟ໌ ດຽວຕ້ອງອອກໄປຫັ້ນໄປນີ້ ແລ້ວກະຊິໄປຫາຊື້ເຄື່ອງອີກ ເພາະວ່າເຄື່ອງທີ່ວ່າຕຽມຊິເມືອລາວຫັ້ນ ມັນຍັງບໍ່ຄົບຫັ້ນນະ. ແລ້ວກະແບບວ່າຕື່ນເຕັ້ນວ່າຊັ້ນຊະ 18 ປີແລ້ວບໍ່ໄດ້ເມືອເມືອງລາວເນາະ ກໍເລີຍວ່າບໍ່ຮູ້ວ່າຊິເອົາຫຍັງເມືອແບບຊີ້ນີ້ນະ ແລ້ວກະວ່າບໍ່ຮູ້ວ່າຊິເຮັດຈັ່ງໃດອີ່ຫຍັງຫັ້ນນະ ກໍຖາມໝູ່ຖາມຫຍັງຫຼາຍ. 18 ປີແລ້ວເດ້ ຕັ້ງແຕ່ມາຕົກອາເມລິກາເດ້ ບໍ່ໄດ້ເມືອເມືອງລາວເລີຍ. ມາອາເມລິກາຕັ້ງແຕ່ປີ 2002 ຫຼື 2001 ນີ້ແຫຼະ ແລ້ວກໍບໍ່ໄດ້ເມືອເລີຍ. ນີ້ກໍເປັນເທື່ອທຳອິດທີ່ວ່າຊິເມືອລາວ. ເມືອກໍເມືອບໍ່ໄດ້ຢູ່ດົນດອກ ເມືອ 2-3 ອາທິດ ເພາະວ່າບໍ່ຢາກໃຊ້ vacation ໝົດ. ທີ່ຈິງກໍຄັນຂໍກໍໄດ້ຢູ່ ເພາະວ່າເຮົາເຮັດວຽກຢູ່ຫັ້ນດົນແລ້ວຫັ້ນນະ ແຕ່ວ່ານົກຫັ້ນບໍ່ຢາກເມືອຢູ່ດົນປານໃດ ເພາະວ່າຫຍັງ ເຮົາຍັງຜ່ອນບ້ານຜ່ອນລົດຜ່ອນຫຍັງຢູ່ເດ້ເນາະ ເຮົາກໍເມືອຫຼາຍ ເມືອຢູ່ດົນຫຼາຍ ໃຊ້ເງິນຫຼາຍ ແລະອີກຢ່າງ ຄ່າຄອງຊີບບ້ານເຮົາດຽວນີ້ອີ່ຫຍັງມັນກໍ ນົກຮູ້ສຶກວ່າຢາກແພງກວ່າຢູ່ອາເມລິກາ ຄ່າຄອງຊີບຢູ່ບ້ານເຮົາເນາະ. ຊານົກໄດ້ຍິນທີ່ວ່າເຂົາເຈົ້າເມືອລາວ ແລ້ວເຂົາເຈົ້າມາ ແລ້ວເຂົາເຈົ້າເວົ້າຫັ້ນນະ ແບບຊີ້ນີ້ນະ ແບບເຂົາເຈົ້າຊື້ຂອງກິນຄາບໜຶ່ງກໍເປັນ ຄັນຊິວ່າເງິນບ້ານເຮົາກໍວ່າເປັນລ້ານເດ້ພວກເຈົ້າ. ແຕ່ວ່າ ແຕ່ແຖວບ້ານນ້ອງນົກຢູ່ຫັ້ນກະ ເຂົາກະແບບວ່າຢູ່ແບບບ້ານນອກແດ່ ກະຄ່າຄອງຊີບກະຈະຖືກແດ່ ແຕ່ວ່າກະຢູ່ໃນເມືອງມັນກະຖືວ່າແພງຫຼາຍເຕີບເນາະ. ແຕ່ວ່າແຖວບ້ານນ້ອງນົກຢູ່ຫັ້ນກະແບບມັນບ້ານນອກເດ້ ກະຍັງມີຢູ່ເຂົ້າປຸ້ນຖ້ວຍໜຶ່ງແບບວ່າ 5,000 ກີບບໍ ຫຼືວ່າ 10,000 ກີບບໍ ຫຼືວ່າອີ່ຫຍັງຫັ້ນນະ ມັນກະຫຼາຍສຳລັບຄົນທີ່ວ່າແບບວ່າຫາເຊົ້າກິນຄ່ຳເນາະ ແລ້ວກະແບບວ່າເຂົາເຈົ້າບໍ່ມີວຽກເຮັດຫັ້ນນະ. ຄືນ້ອງນົກເພິ່ນກໍເຮັດຂາຍເຄື່ອງແບບເລັກໆນ້ອຍໆຢູ່ໜ້າເຮືອນຫັ້ນແຫຼະໄປ. ນົກວ່າບັດເມືອນົກຊິໄປອັນນັ້ນ ຂາຍເຄື່ອງ ຂາຍເຄື່ອງອັນນັ້ນຢູ່ ຂາຍເຄື່ອງອັນນ່າ ຊ່ອຍນ້ອງສາວ ຊິໄປຂາຍເຂົ້າປຸ້ນ ຂາຍເຝີ ຊື້ຊ່ອຍແດ່ເດີພວກເຈົ້າເດີ ໄປຊື້ຊ່ອຍໃຜແດ່. ໂອ້ຍ ບໍ່ມີຫຍັງ ມື້ນີ້ວັນອາທິດ ບໍ່ໄດ້ໄປເຮັດວຽກ ແຕ່ວ່າກໍຕ້ອງໄດ້ໄປຫັ້ນໄປນີ້ ໄປຕະຫຼາດເດີ ຢູ່ອາເມລິການີ້ເດີ ຖ້າຄົນແບບວ່າເຮົາທຳງານນີ້ນະເນາະ ເຮົາມີໜ້າທີ່ແບບວ່າຮັບຜິດຊອບນີ້ນະ ເຮົາຈະມີເວລາແຕ່ວັນເສົາກັບວັນອາທິດເທົ່ານັ້ນ. ແຕ່ຊ່ວງນີ້ຫັ້ນນະ ນົກຫັ້ນມີເວລາວັນເສົາກັບວັນອາທິດນຳ ແຕ່ວ່າຖ້າຍາມວຽກຫຼາຍໆ ດຽວຈັກໜ້ອຍມີ ເພາະວ່າຊ່ວງນີ້ມັນຫາກໍຕົ້ນປີນະ ແລ້ວເຂົາຍັງບໍ່ທັນເຄລຍທຸກຢ່າງອີ່ຫຍັງຫັ້ນນະ ຫາກໍນັບວຽກແລ້ວອີ່ຫຍັງຫັ້ນນະ ດຽວອີກຈັກເດືອນ ສອງເດືອນ ແລ້ວກໍເລີ່ມມີໂອເວີທາມ ອັນ OT ຫັ້ນນະ ຫຼາຍແທ້ຫຼາຍວ່າ. ແລ້ວບັດນີ້ຫັ້ນ ນົກຫັ້ນກໍຈະໄປງານວັນເສົານຳເດ້ບັດນີ້ ແລ້ວກໍບໍ່ມີເວລາເດ້ບັດນີ້ນະ ຈະບໍ່ຄ່ອຍມີເວລາຈັບໂທລະສັບຫຼາຍ ບໍ່ຄ່ອຍມີເວລາຊິວ່າຊິຖ່າຍຄລິບບໍ ຫຼືວ່າເຂົ້າໄປເບິ່ງຜູ້ນັ້ນເບິ່ງຜູ້ນີ້ໄດ້ຫຼາຍເດ້. ແຕ່ວ່າຊ່ວງນີ້ຫັ້ນນົກພະຍາຍາມເຂົ້າໄປເບິ່ງໃຫ້ຄົບຢູ່ ແລ້ວກໍພະຍາຍາມສຶກສາແດ່ ແລ້ວກໍ ແຕ່ກໍຍັງບໍ່ໄດ້ເຂົ້າຫຼາຍດອກ ຍັງບໍ່ເຂົ້າໃຈເລິກຫຼາຍປານໃດດອກ ກ່ຽວກັບອັນນີ້ນີ້ນະ ເພາະວ່າຢູ່ນີ້ມັນແຖວນົກຢູ່ ເຂົາເຈົ້າຈະບໍ່ຄ່ອຍຫຼິ້ນແບບຊີ້ ແລະອີກຢ່າງເຂົາເຈົ້າກໍບໍ່ມັກອີກ. ຖ້າຖາມເຂົາເຈົ້າ ເຂົາເຈົ້າມີແຕ່ວ່າບໍ່ຮູ້ອີ່ຫຍັງນະ ເພາະວ່າເຂົາເຈົ້າບໍ່ຫຼິ້ນເດ້ເນາະ ເຂົາເຈົ້າບໍ່ໃສ່ໃຈວ່າຊັ້ນຊະ. ແຕ່ນົກນີ້ ນົກເຂົ້າໄປເບິ່ງອັນນັ້ນເບິ່ງອັນນີ້ ແບບວ່າມັນເຫງົາເນາະ ເຮົາຢູ່ເມືອງນອກພວກເຈົ້າ. ບໍ່ແມ່ນແຕ່ນົກເດ້ ຫຼາຍຄົນກໍເປັນ ຢູ່ອາເມລິກາ ບໍ່ແມ່ນຢູ່ອາເມລິກາ ຢູ່ເມືອງນອກ ເວົ້າຢູ່ເມືອງນອກເນາະ ເພາະວ່າຫຼາຍຄົນຢູ່ເມືອງນອກເນາະ ບໍ່ແມ່ນຊິອັນນັ້ນ ແລະອັນ ຈະເປັນ ມັນເຫງົາເດ້ຢູ່ນີ້ ເພາະວ່າຢູ່ໃຜຢູ່ມັນເດ້ ຄືເປັນຊີ້ນີ້ແຫຼະ ວັນເສົາວັນອາທິດນີ້ ໃຜກໍຢູ່ໃນເຮືອນໃຜໃນເຮືອນມັນ ມື້ຫັ້ນກໍໄປຕະຫຼາດມໍບໍ ຫຼືວ່າໄປ ຄັນຍາມໜາວແບບຊີ້ນີ້ ເຂົາເຈົ້າກໍໄປແຕ່ຕະຫຼາດມໍ ຕະຫຼາດຊື້ຂອງກິນ ຕະຫຼາດແບບວ່າຊັອບປິງທົ່ວໄປຫັ້ນແຫຼະໄປ ຈະຢູ່ແຕ່ໃນຕະຫຼາດ. ແຕ່ວ່າຄັນຍາມຮ້ອນຫັ້ນ ເຂົາເຈົ້າກໍໄປຍ່າງ ໄປພາກ ໄປຫຍັງແດ່ ແຕ່ກໍຄົນກໍບໍ່ໄດ້ແບບວ່າຊິມາແບບວ່າສຸງສິງ ແບບວ່າລົມກັນຄືບ້ານເຮົາໃດ໋. ບ້ານເຮົານີ້ນັ່ງຕາມແຄມທາງເນາະ ຂີ່ລົດຜ່ານໄປຜ່ານມາເອີ້ນໃສ່ກັນໄດ້ ອັນນັ້ນ ແບບວ່າເຊຮາຍ ເຊຫຍັງ ແລ້ວກໍແບບລາງເທື່ອກໍຍ່າງໄປກິນເຂົ້າເຮືອນຜູ້ນັ້ນ ຍ່າງໄປກິນເຂົ້າເຮືອນຜູ້ນີ້ວ່າຊັ້ນຊະ ແລ້ວກໍກິນເຂົ້າ ກິນສົ້ມເນາະ ລາງເທື່ອກໍກິນໝາກສົ້ມຊຸມແຊວກັນຍາມມື້ສວຍຫັ້ນນະ. ຂ້ອຍລະເຫງົາເດ້ພວກເຈົ້າ ເປັນໂລກຊຶມເສົ້າ ຢາກເປັນໂລກຊຶມເສົ້າ. ຄົນຢູ່ນີ້ນີ້ຈະເປັນຫຼາຍ ຖ້າເຮົາບໍ່ອັນນັ້ນຫັ້ນນະ ບໍ່ປັບໂຕໄດ້ຫັ້ນນະ ວ່າຊັ້ນຊະ. ປ້າ ຕົກ 8 ນາທີແລ້ວ ກໍຊິເວົ້າໜ້ອຍໜຶ່ງ. ໄປແລ້ວພວກເຈົ້າ ຂອບໃຈເດີທຸກຄົນທີ່ເຂົ້າມາຮັບຊົມ ຂອບໃຈທຸກຄົນທີ່ເຂົ້າມາເປັນໝູ່ເປັນຄູ່ ແລ້ວກະດີໃຈທີ່ວ່າມີຄົນຮັກ ແລ້ວກະມີຄົນແນະນຳເນາະ. ເວົ້າແລ້ວກະຍັງບໍ່ແລ້ວ ພີ່ໃບ ທີ່ວ່າເພິ່ນບອກເພິ່ນຫຍັງ ແລ້ວກະພວກບ່າວລາວ ເພິ່ນຫາເຮັດຄລິບດີໆອອກມາແນະນຳດອກ. ແມ່ນຢູ່ເດ້ວ່າອັນນັ້ນ ຂ້ອຍຢູ່ເມືອງນອກ ແຕ່ກະອັນຫຼາຍອັນຫຼາຍແນວທີ່ວ່າຂ້ອຍກໍຍັງບໍ່ຮູ້ເດ້ພວກເຈົ້າ ກ່ຽວກັບແບບຊີ້ນີ້ແຮງບໍ່ຮູ້ເລີຍ ອັນເທັກໂນໂລຢີອີ່ຫຍັງນີ້ບໍ່ທັນໝູ່ດອກຂ້ອຍນະ. ໄປລະ ບາຍບາຍ ຊິ 10 ນາທີລະ ເພື່ອຊິໂຫຼດລົງມື້ນີ້ ນັ່ງຜິງໄຟ.